ເອີເນາະ. ພໍດີມື້ນີ້ຊິໄປມອບລໍ້ໃຫ້ຜູ້ພິການທີ່ມີຄວາມຕ້ອງການຢາກໄດ້ລໍ້ ເພິ່ນຕິດຕໍ່ມາຫຼາຍລອບຫຼາຍຄັ້ງແລ້ວ ແຕ່ວ່າບໍ່ມີໂອກາດໄປມອບ. ມື້ນີ້ຕາງໜ້າໃຫ້ສະມາຄົມ ແລະກະຕາງໜ້າໃຫ້ໂຣຕາຣີຄລັບ ລ້ານຊ້າງໂຣຕາຣີຄລັບ ຊິໄປມອບລໍ້ໃຫ້ຜູ້ເພິ່ນຕ້ອງການຢາກໃຊ້ລໍ້ຢູ່ບ້ານຫ້ວຍຫົງນີ້ແຫຼະ. ດຽວກຳລັງອອກໄປ ໄປກັບບ່າວນ້ອຍ. ປີ 2025 2026 ນີ້ ລ້ານຊ້າງໂຣຕາຣີຄລັບໄດ້ມອບລໍ້ໄປປະມານເກືອບເປັນ 80 ກວ່າລໍ້ນີ້ແຫຼະ. ແລ້ວກໍໃນນັ້ນມີຄ້ອນເທົ້າສຳລັບຄົນພິການຕາແດ່ເນາະ ຖືວ່າໄດ້ແຈກໄປແລ້ວ. ປັດຈຸບັນນີ້ພວກເຮົາກຳລັງມີການຂົນຂວາຍວ່າຈະເອົາມາເພີ່ມອີກບໍ່ ຫຼືວ່າແນວໃດ ກຳລັງລະດົມທຶນກັນຢູ່. ຖ້າມີໂອກາດກໍຈະໄດ້ອີກປະມານ 50 ແຫຼະ ໂດຍການຮ່ວມກັບໂຣຕາຣີອຸດົມສຸກຈາກປະເທດໄທ ຫຼືວ່າ ແລ້ວກໍຈາກສະມາຄົມໂຣຕາຣີຢູ່ທາງໄຕ້ຫວັນເນາະ ໄດ້ມີການລະດົມທຶນເພື່ອຊອກລໍ້ໃຫ້ສຳລັບຜູ້ພິການທີ່ວ່າແມ່ນຈຳເປັນຕ້ອງການໃຊ້ລໍ້ເນາະ. ພວກເຮົາໃນນາມສະມາຄົມ APL Plus ແລ້ວກໍໃນນາມຂອງລ້ານຊ້າງໂຣຕາຣີຄລັບ ກໍຈະເປັນສູນກາງໃນການຊອກຂົນຂວາຍລະດົມທຶນກັບຜູ້ໃຈບຸນຜູ້ໃຈດີທັງຫຼາຍທີ່ວ່າຕ້ອງການຊ່ວຍເຫຼືອສັງຄົມ ຊ່ວຍເຫຼືອບຸກຄົນທີ່ວ່າມີຄວາມຈຳເປັນ. ມື້ນີ້ກໍເປັນອີກ ມອບໄປແລ້ວ ແຕ່ວ່າຍັງເຫຼືອແຕ່ສອງສາມອັນ ບໍ່ແມ່ນຍັງເຫຼືອ ແຕ່ວ່າພວກເຮົາບໍ່ທັນມີເວລາໄປມອບ ແຕ່ມື້ນີ້ມີໂອກາດກໍເລີຍຈະໄດ້ໄປມອບກັບທີ່ກັບບ້ານກັບຊ່ອງເລີຍ. ມື້ນີ້ພວກເຮົາກຳລັງເດີນທາງໄປ ດຽວຈັກໜ້ອຍຮອດແລ້ວຈະຖ່າຍບັນຍາກາດ. ອາດຈະບໍ່ມີໃຜ ມີແຕ່ສອງຄົນໄປເນາະ ເພາະວ່າຫຼາຍຄົນກໍຄາວຽກ. ມື້ນີ້ລົງມືເອງ. ຄືວ່າຈະເລີນ ວຽງຈັນລົດຫຼາຍປານນີ້ເນາະ. ນະຄອນຫຼວງວຽງຈັນລົດຫຼາຍປານນີ້ຫວາ. ແມ່ນແລ້ວ ຍົກ ຍົກ. ແກະເບິ່ງ ແກະບໍ່ ບໍ່ແມ່ນ ຢູ່ລົງ ເພິ່ນເຄີຍໃຊ້ຫັ້ນພັດ ມັນຈະ ບໍ່ຄືຈັ່ງຊີ້ແມ່ນບໍ່? ຄົນລະລຸ້ນກັບໂຕນີ້. ໂຕນີ້ມັນເອົາຂຶ້ນໄດ້ເນາະ ໂຕນີ້ເປັນຕົວທາງຫຼັງເນາະ ມັນສູງໃຫຍ່ຢູ່. ລາວເປັນຫຍັງຫັ້ນ? ໂອ້ຍ ລົ້ມ ລົ້ມຫວາ? ອຸບັດຕິເຫດອ້າຍ. ອຸບັດຕິເຫດໄດ້ຈັກປີ 8 ປີແລ້ວເນາະແມ່? ໄດ້ 10 ປີແລ້ວໄດ໋. 10 ປີແລ້ວບໍ່? ແລ້ວກໍຜ່າຕັດອັນກະດູກ ນີ້ນະ ກະດູກສັນຫຼັງ. ແມ່ນ ລາວຍ່າງບໍ່ໄດ້ເລີຍນັ້ນແຫຼະອ້າຍ. ມີແຕ່ນອນ ແລ້ວກະໄດ້ນັ່ງລໍ້ ນອນໂຮງໝໍເກືອບ 4 ເດືອນ. ເນາະ ໂອ້ ນີ້ມາຮອດມາເຖິງພຸ້ນແລ້ວ. ເສື້ອ ຢູ່ລ້ານປາຍ. ເອົາໂຕນີ້ມັນ ເອົາໂຕນີ້ມັນກໍຍັງໃຊ້ໄດ້ຢູ່ເດ້. ແມ່ນ ບໍ່ ຫຼືວ່າຈັ່ງໃດ? ອັນກະຕາບຢູ່ຈັ່ງຊີ້ນີ້ແຫຼະ. ໂດຍ ຕາບ ຕາບ ໄດ້ຕາບ ໄດ້ຈອດ. ເສື້ອລົມເນາະ ນີ້ວ່າມັນລົມ ເພາະວ່າເສື້ອລົມເນາະ. ເສື້ອລົມ ສູບລົມນະ. ຕ້ອງສູບລົມເຂົ້າເນາະ. ແມ່ນໆ ອໍ ໃຫ້ມັນນຸ້ມ ຄັນຖ້າມັນແຂງເລີຍແລ້ວເຮົາຈະເປັນບາດແຜຕຽງ. ນີ້ ນະ ແບບວ່າ ອັນ ຖ້າມື້ໃດໄຟດັບແມ່ນ ກະແມ່ນຈຳ. ບໍ່ໄດ້ຮູ້ສຶກຫຍັງເລີຍເນາະ. ແຕ່ຂາແອວຂຶ້ນໄປຫັ້ນໄດ້ຢູ່. ມັນຢູ່ຂໍ້ຕໍ່ທີເທົ່າໃດເນາະທີ່ເພິ່ນຫັກ? ໂຕສົ່ງມາແຕ່ຈີນ. ໂອ້ຍ ບໍ່ໄຫວແລ້ວ ລູກເອີຍ ຢ່າແຫຼະ ເຈາະບາດານເຂັມ ເຈາະໝົດທຸກເຮືອນເລີຍ. ແມ່ເປັນຜູ້ເບິ່ງປະຈຳທຸກມື້ແມ່ນບໍ່? ມີນ້ອງຊາຍເພິ່ນນຳ. ບໍ່ ອັນນີ້ໝາຍຄວາມວ່າມີອັນຢູ່ໃນເຮືອນແມ່ນີ້ ມີນ້ອງສາວຜູ້ໜຶ່ງ ນ້ອງຊາຍ ແຕ່ເພິ່ນໄປເຮັດວຽກເນາະ ແລະ ຫຼັກໆກໍຄືແມ່ນີ້ແຫຼະຢູ່ໃກ້ຊິດກັບເພິ່ນ. ຄືຂ້ອຍຫັ້ນກະຄັນມີວຽກຂ້ອຍກໍໄປ ຄັນບໍ່ມີຂ້ອຍກະຢູ່ຈັ່ງຊີ້ແຫຼະ. ກໍດີ. ແມ່ນຢູ່ ກໍຄືອັນ ຈັກປີແລ້ວກໍ ອັນ 10 ກວ່າປີແລ້ວຫວາ ທີ່ວ່າເກີດອຸບັດຕິເຫດລູກຊາຍຊັ້ນ? 11 ປີ. 11 ປີແລ້ວຫວາ? 11 ປີເກີດອຸບັດຕິເຫດ ກະດູກສັນຫຼັງທຳງານຫັກເນາະ ກໍຖືວ່າໃຊ້ບໍ່ໄດ້ເລີຍ. ທີ 5 ທີ 6 ທີ 7 ເສີມເຫຼັກເສີມອັນນັ້ນເພິ່ນ ຍັງມີເຫຼັກຢູ່ເດ້. ຖືວ່າມື້ນີ້ມາສຳເລັດພາລະໜ້າທີ່ ໄດ້ຕາງໜ້າໃຫ້ທີມງານມາມອບລົດເຂັນໃຫ້ເພິ່ນທີ່ຢູ່ປ່ວຍຕິດຕຽງມາໄດ້ປະມານ 10 ກວ່າປີແລ້ວເນາະ ແຕ່ວ່າໄປໃສມາໃສບໍ່ຄ່ອຍໄດ້ ລໍ້ເພິ່ນກໍມີຢູ່ ແຕ່ວ່າມັນເກົ່າໆ ເພິ່ນກໍເລີຍຮ້ອງຂໍທາງພວກເຮົາ ພວກເຮົາກໍໄດ້ມາມອບເຖິງກັບບ້ານກັບຊ່ອງຂອງເພິ່ນ ກໍຂໍໃຫ້ເພິ່ນ ອັນນີ້ເປັນລໍ້ຕົວເກົ່າຂອງເພິ່ນເນາະ ສະພາບກໍໜັກພໍສົມຄວນ. ສະນັ້ນພວກເຮົາກໍເລີຍໄດ້ຂົນຂວາຍ ທາງໂຣຕາຣີໄດ້ສະໜັບສະໜູນລໍ້ຕົວນີ້ມາໃຫ້ພວກເຮົາຕົວແທນຕາງໜ້າມາມອບມື້ນີ້ ກໍຖືວ່າໄດ້ສຳເລັດໜ້າທີ່ໄປແລ້ວຊຸດໜຶ່ງເນາະ. ຄວາມຈິງພວກເຮົາໄດ້ມອບໄປແລ້ວ 70 ກວ່າຊຸດເນາະ ແຕ່ວ່າບໍ່ໄດ້ໄປເຮັດຄລິບ ຕອນນີ້ໄດ້ມາເຮັດຄລິບເພື່ອວ່າທ່ານໃດສົນໃຈທີ່ຈະຮ່ວມທີມ ຫຼືວ່າສົມທົບໃນການຊ່ວຍເຫຼືອ ພວກເຮົາກໍຍິນດີ. ອັນນີ້ກໍເປັນການຊ່ວຍເຫຼືອອາສາສະໝັກຂອງພວກເຮົາເນາະ ທີ່ວ່າໄດ້ຊາຣິຕີ ສະໜັບສະໜູນຈາກໂຣຕາຣີຄລັບ ລ້ານຊ້າງໂຣຕາຣີຄລັບ ແລະກໍທາງອັນອຸດົມສຸກໂຣຕາຣີຄລັບຢູ່ປະເທດໄທ ແລະກໍທາງມີອັນສະມາຄົມໂຣຕາຣີຢູ່ປະເທດໄຕ້ຫວັນເຈົ້າ ທີ່ໄດ້ມາຊ່ອຍລໍ້ໃນຊຸດນີ້. ຂໍຂອບໃຈ. ແມ່ນແລ້ວ. ຍົກ ຍົກ.